ມື້ນີ້ມາກິນແຈ່ວຮ້ອນມື້ນີ້ພີ່ນ້ອງ. ເຮົາກຳລັງກະກຽມຕຳແຈ່ວ ຕຳແຈ່ວເຮົາຈະມີໃສ່ໝາກເຜັດຫາວ ເຜັດແຫ້ງເນາະ ໃສ່ກັບ ຕຳໃສ່ກັບກະທຽມ ໃສ່ກະທຽມຊິລະລາຍ ແລ້ວມັນຍັງຫອມ ໝາກເຜັດກໍຊິລະລາຍ ເພື່ອວ່າຢາກໃຫ້ມັນລົດຊາດເຂັ້ມຂຸ້ນເນາະ. ກ່ອນອື່ນເຮົາກໍຕ້ອງຄ້າງໝໍ້ຂຶ້ນ ກໍຊິເຮັດແຈ່ວ ເຮັດແຈ່ວຮ້ອນເນາະ ເຮົາຈະຄ້າງໝໍ້ຂຶ້ນໃຫ້ມັນຮ້ອນໆ ຫຼັງຈາກມັນຮ້ອນໆໄດ້ທີ່ແລ້ວກໍໃສ່ນ້ຳມັນກຸກ ເອົານ້ຳມັນລົງ ເພື່ອເຮົາຈະຈຽວເຜັດສາກ່ອນ ຈຽວແຈ່ວສາກ່ອນເນາະ. ວິທີຈຽວເຜັດເຮົາກໍໃຊ້ໄຟປະມານກາງເນາະ ບໍ່ໃຫ້ໄຟແຮງເກີນໄປ ບໍ່ອ່ອນເກີນໄປ ປະໃຫ້ໝໍ້ມັນຮ້ອນ ນ້ຳມັນຮ້ອນຄັກໆໄດ້ທີ່ ເຮົາຈຶ່ງຄ່ອຍເອົາໝາກເຜັດລົງເນາະ ເຮົາຈຶ່ງຄ່ອຍເອົາເຜັດທີ່ເຮົາຕຳໄວ້ລົງ ແລ້ວກໍຈຽວ ຈຽວຈົນໄດ້ທີ່ ຈົນນ້ຳມັນມັນແຫ້ງພຸ້ນລະ. ຕອນນີ້ເຮົາກໍຈຽວຄົນໄປເລື້ອຍໆເນາະ ເພື່ອໃຫ້ນ້ຳມັນມັນແຫ້ງ ແຕ່ວ່າບໍ່ໃຫ້ໝາກເຜັດໄໝ້ເນາະ ຄັນໝາກເຜັດໄໝ້ແລ້ວມັນຈະບໍ່ຫອມເນາະ ມັນຈະກາຍເປັນຂິວ. ຕອນນີ້ກໍຖືວ່າໄດ້ທີ່ແລ້ວເນາະ ດຽວເຮົາຊິແບ່ງເຜັດອອກ ເອົາໄວ້ຕື່ມທີຫຼັງເນາະ ວ່າເວລາເຮົາກິນໄປແລ້ວ ເຮົາຈຸ່ມຜັກຈຸ່ມຫຍັງໄປ ມັນຊິຄ່ອຍໆຈາງ ເຜັດມັນຊິຫຼຸດລົງ ແລ້ວເຮົາຈັ່ງຄ່ອຍຕື່ມອີກ. ເຮົາຈະໃສ່ສ່ຳນີ້ພໍ. ນ້ຳທີ່ເຮົາຈະໃສ່ນະ ເຮົາບໍ່ໃສ່ນ້ຳຕານເນາະ ເຮົາຈະໃສ່ນ້ຳໝາກພ້າວ. ອັນນີ້ຄືນ້ຳໝາກພ້າວເຮົາ ນ້ຳໝາກພ້າວສົດໆເລີຍເນາະ ລົງຈາກຕົ້ນເລີຍ ເອົາມາໃສ່ນີ້. ຫຼັງຈາກທີ່ວ່າເຮົາຈຽວແລ້ວ ໃສ່ນ້ຳໝາກພ້າວແລ້ວ ເຮົາກໍປຸງຕາມໃຈມັກເລີຍເນາະ. ບາດນີ້ເຮົາຈະໃສ່ໝາກພິກ ປາແດກ ແປ້ງນົວຫຍັງກໍແລ້ວແຕ່ເນາະ. ບາງຄົນກໍບໍ່ໃສ່ໝາກປາແດກເນາະ ໃສ່ແຕ່ເກືອ ແປ້ງນົວ ນ້ຳປາ ແລ້ວກໍພໍເນາະ. ແຕ່ວ່າລົດຊາດເຄັມຈາງສ່ຳໃດກໍອີງຕາມຜູ້ມັກເນາະ ຕື່ມໃສ່ຕາມນັ້ນແຫຼະ. ແຕ່ວ່າບາງຄົນກໍຊິມັກລົດຊາດປາແດກໜ້ອຍໜຶ່ງ ຕື່ມປາແດກໃສ່ຈັກໜ້ອຍເນາະ ບໍ່ໃຫ້ໃສ່ຫຼາຍ ໃສ່ຈັກໜ້ອຍ ເພາະມັນຫອມປາແດກ. ອັນນີ້ເຮົາກໍຕື່ມແປ້ງນົວເຂົ້າໄປ. ສ່ວນສົ້ມເນາະ ເຮົາໃສ່ສົ້ມ ເຮົາຈະໃສ່ມະຂາມປຽກພີ່ນ້ອງ ນີ້ມະຂາມປຽກນີ້ເລີຍ ເອົາໃສ່ ແລ້ວແຕ່ໃຜມັກສົ້ມແຮງສ່ຳໃດກໍຕື່ມໃສ່ອີກຄືກັນ. ອັນນີ້ກໍເດ້ ອັນນີ້ກໍຕື່ມນ້ຳປາລົງໄປ ແລ້ວແຕ່ມັກເຄັມມັກຈາງ ຕື່ມລົງໄປ. ຫຼັງຈາກເຮົາຕື່ມອັນນີ້ແລ້ວ ເຮົາຊິຍ້າຍໝໍ້ໄປບ່ອນກິນນຳບາດນີ້ເນາະ. ບາດນີ້ເຮົາຍັງປຸງຢູ່ໃນຄົວຢູ່ ບາດນີ້ເຮົາຊິຍ້າຍໝໍ້ໄປບ່ອນຊິກິນໄດ້ບາດນີ້ເດ້. ຕອນນີ້ເຮົາກໍຍ້າຍມາຈຸດທີ່ຈະກິນແລ້ວເນາະ ບາດນີ້ເນາະ ມາກຽມພ້ອມແລ້ວບາດນີ້ເດ້. ພ້ອມແລ້ວ ໝໍ້ກຳລັງຟົດແລ້ວ ເຮົາປຸງແລ້ວຮຽບຮ້ອຍເບິດລະ. ບໍ່ຟົດຊ້ຳໄອ້ຄູນ ຟົດແລ້ວ ຟົດແລ້ວບາດນີ້ ພີ່ອ້າຍຊິປ້ອນແລ້ວ ຮ້ອນແລ້ວ ຮ້ອນແລ້ວ ວ່າເປັນນ້ຳອ້ອຍ ຟົດ ຟົດແລ້ວ ແຕ່ວ່າເອົາຜັກລົງໃສ່ມັນກໍເລີຍ ແທ້ໆ ບໍ່ຈັກວ່າເມຍຫົວແຕກເພິ່ນພາໄປ ລາ ຮຽບຮ້ອຍ ພ້ອມເສີບ ຢູ່ໃຊ່ແລ້ວມັນພາອອກໄປໂດຍທີ່ ຂະແຍງ ຂ້ອຍວ່າສຸພາບຮຽບຮ້ອຍ ຜັກ ມັນມີແຕ່ໄປອີກນະ ໄປອີກນະ ຢູ່ ຂັ້ນຕອນການ ມາ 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 ອັນນີ້ມາ ຈຸ່ມປາໄດ້ເຖົ້າ ຂ້ອຍວ່າຊິເມືອ ຕຽມພ້ອມມານີ້ ຈັກໜ້ອຍກ່ອນກິນເຂົ້າ ກິນເຂົ້າສາມັກຄີມື້ນີ້. ມາເດີ ມາເດີພີ່ນ້ອງ ມາເດີ ມາເດີ ກິນເຂົ້າສາມັກຄີມື້ນີ້ ແຊບໆນຳກັນພີ່ນ້ອງ ແຈ່ວຮ້ອນ ເອົາມາກິນແຕງ.